ສ່ຊິມຄືບໍ່ໄດ້ເຈົ້າ? ໂອ້ ຊິມກໍສອງໜ່ວຍ ຫຼາຍໜ່ວຍກວ່າຫັ້ນໜ້ອຍ. ເອົາລະ ໃສ່ເນາະ ແຈ່ວກໍໃສ່ປາແດກເອົາ. ໂດຍ ໂດຍ ໃສ່ປາແດກກໍພໍລະ. ເຄັມ. ໃສ່ເບິ່ງ ມາຈັບດູ. ຊົ່ວ ໝາກແງວ ໝາກແງວ ພີ່ນ້ອງເອີຍ ໝາກແງວ ເຫັນບໍ່? ຊິໃຊ້ໄວ້ເອີ້ນ ບໍ່ຮູ້ວ່າເອີ້ນແບບໃດເນາະ. ເຄັມບໍ່? ມັນຄືບໍ່ສົ້ມເນາະ. ອອກຫວານໆເນາະ ມັນບໍ່ສົ້ມ. ຂ້ອຍໃສ່ນ້ຳຕານນະ. ມັນເຄັມ ເພາະວ່າເຈົ້າບໍ່ໄດ້ໃສ່ເຜັດ. ໃສ່ເຜັດບໍ່ຊະ? ມາ ມາ ໃສ່ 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 ມີຫຍັງແທ້? ໃສ່ເຜັດເບາະ ໃສ່ບໍ່ແຫຼະ. ກະທຽມຂຽວ ເອົາມາ ມາ ຄຳມາຕັກໃສ່ນາງ. ກໍບໍ່ໃສ່ຫຼາຍແລ້ວອະ. ໃສ່ແລ້ວບໍ່? ອ້າວ ຊ່ຳນີ້ກໍເຜັດຢູ່ແລ້ວ ເຂົາບອກ. ໂອເຄ ໃສ່ຊ່ຳນັ້ນລະ. ເພື່ອລູກເພື່ອຫຼານ ເພື່ອເພິ່ນກິນນຳບໍ່ໄດ້. ບໍ່ໄດ້ເພື່ອລູກເພື່ອຫຼານນະ ເພື່ອຂ້ອຍນີ້ແຫຼະ. ເອີ ເຈົ້າກໍບໍ່ຄ່ອຍກິນເຜັດເນາະ. ແມ່ນ ບໍ່ໄດ້ດີເດ້. ໃສ່ບາດ. ໂອ້ ຈັກຈັ່ນຫຼາຍເນາະ ມື້ນີ້ຮ້ອງແຊວໆຢູ່. ກິນແມ່ນາງ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີ ລະຫວ່າງໃນ ແລະກະຕ່າງປະເທດເນາະ ພີ່ນ້ອງເນາະ ທີ່ເຂົ້າມາຮັບມາຊົມຊ່ອງຂອງນຸ່ມເຮມ Channel ຄືເກົ່າຄືເດີມ ພີ່ນ້ອງເນາະ. ເປີດຄລິບມາກະຢູ່ບ້ານຫ້ວຍຍືງ ເມືອງເຊໂປນ ແຂວງສະຫວັນນະເຂດ. ຕອນນີ້ຢູ່ບ້ານເຮືອນຊານຂອງສາວຄຳ ແມ່ຮ້າງລ້ຽງດ່ຽວເນາະ ພີ່ນ້ອງເນາະ. ເປີດຄລິບມາມື້ນີ້ກະສຽງຈັກກະຈັ່ນເລໄລ ພີ່ນ້ອງເອີຍ ມືດຟ້າມົວຝົນມາອີກແລ້ວ ພີ່ນ້ອງເນາະ. ສອງສາມມື້ມານີ້ຕິດຕໍ່ກັນ ບໍ່ມື່ນຫູມື່ນຕາເລີຍ ພີ່ນ້ອງເນາະ. ຝົນຕົກ ໂອ້ ສຸດໆເລີຍ ພີ່ນ້ອງເອີຍ. ຄືບໍ່ຍ້າຍເມືອຕົກແດ່ ທາງອຸທຸມພອນ ທາງເຊໂນພຸ້ນເນາະ ພີ່ນ້ອງເນາະ. ພໍໄດ້ກິນຕົ້ມອຶ່ງ ຕົ້ມກົບ ຕົ້ມຂຽດນຳເຂົາເຈົ້າແດ່ເນາະ. ໂອ້ຍ ເອົາ ພີ່ນ້ອງເອີຍ ຈັ່ງໃດລຸງກໍຕ້ອງກາບຂໍໂທດຂໍອະໄພຫຼາຍໆເນາະ ພີ່ນ້ອງເນາະ ທີ່ວ່າລຸງລົງຄລິບໄປແລ້ວ ມັນມີສຽງສະທ້ອນ ພີ່ນ້ອງເອີຍ ມັນມີສຽງແຊກ ມັນສຽງແຕກ ຫຼືວ່າຫຍັງໆ ຫຍັງສັກຢ່າງນີ້ແຫຼະ ມັນເປັນນຳໄມ ພີ່ນ້ອງເອີຍ. ໄມຕາຍໄປລຽບຮ້ອຍແລ້ວ ບໍ່ມີໄມໃຊ້ແລ້ວ ພີ່ນ້ອງເນາະ. ຮ້ອງເອົາບາດທີນີ້ ເວົ້າສຽງດັງເອົາ ເພາະວ່າມັນຖືກນ້ຳ ລຸງຄິດວ່າ ພີ່ນ້ອງ ວ່າມັນຖືກນ້ຳຝົນແລ້ວມັນຊັອດ ສົງໄສ. ບໍ່ເປັນຫຍັງເນາະ ພີ່ນ້ອງເນາະ ເວົ້າຫຼັງເອົາ ທົນເບິ່ງທົນຟັງໃຫ້ລຸງແດ່ເດີ ພີ່ນ້ອງເດີ. ຊ່ວງນີ້ກໍບັນຫາລຸມເລົ້າ ພີ່ນ້ອງເອີຍ ລົດກໍເອົາໄປສ້ອມ ສຸຂະພາບກໍບໍ່ຄ່ອຍໂອເຄປານໃດ ພີ່ນ້ອງເນາະ. ເອົາ ນີ້ແຫຼະກໍຕາມແຕ່ ພີ່ນ້ອງເອີຍເນາະ ຊີວິດຍັງມີລົມຫາຍໃຈ ສູ້ຕໍ່ໄປ ພີ່ນ້ອງເນາະ. ທາງອັນວ່າລຸງໂທຫາທາງອ້າຍຊ່າງເພິ່ນ ໃຫ້ເພິ່ນໄປແກ່ຕີນເສົາ ແຕ່ວ່າຕີນເສົາຍັງບໍ່ທັນໄດ້ແລ້ວ ວ່າຊັ້ນວ່າ ຍັງເຫຼືອອີກສີ່ຫ້າຕີນ. ເພິ່ນບອກວ່າອີກວັນ ມື້ສອງມື້ ວ່າຊັ້ນວ່າ ໜ້າຈະເປັນວັນເສົາເດີເຮີມເດີ ວ່າຊັ້ນ ອ້າຍເພິ່ນວ່າເນາະ ພີ່ນ້ອງເນາະ. ເພິ່ນຊື້ແຕ່ນັອດ ຊື້ແຕ່ບໍ່ລອງມາໝູນຈັບໃສ່ເສົານີ້ແຫຼະ ພີ່ນ້ອງເອີຍເນາະ. ດຽວໄປ ພີ່ນ້ອງ ໄປເບິ່ງໄປຊົມນຳກັນວ່າເພິ່ນເຮັດຮອດຂັ້ນຕອນໃດແລ້ວ ພີ່ນ້ອງເນາະ. ໂດຍ ໄປໆ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ໂດຍ ສະບາຍດີ. ໂດຍ ທາງອ້າຍຊ່າງເພິ່ນມາແລ້ວ ເພິ່ນເມືອບໍ່? ເອີ ເພິ່ນບໍ່ມີວຽກເຮັດ. ໂດຍ ລາວມາໃສ່ ມາໃສ່ອັນວ່ານັອດນີ້ບໍ່? ໂດຍ ມາໃສ່ນັອດ. ເອີ ຄືຕີນເສົານະ ມັນຍັງບໍ່ທັນໄດ້ມາ ເພິ່ນບອກວ່າອີກຈັກສອງມື້ ວ່າຊັ້ນວ່າ. ໂດຍ ຄັນມາແລ້ວຊິຍໍມື້ໃດ? ແລ້ວແຕ່. ໂດຍ ເອົາ ຢ້ານວ່າຫາມື້ຫາວັນໄວ້ ຢ້ານວ່າໄມ້ອັນ ວ່າຈັ່ງຊັ້ນກໍມື້ອື່ນນັ້ນງາມ. ມື້ວັນຫຍັງ? ວັນສຸກ. ໂດຍ ວັນສຸກມັນບໍ່ທັນ ໄດ້ ແລ້ວກະວັນສຸກກໍແລ້ວມັນງາມ ກະຄັນນັ້ນກະມື້ໃດກໍໄດ້. ເອີ ແຕ່ວ່າມື້ອື່ນນີ້ມັນບໍ່ທັນຕີນເສົາຫະ. ໂດຍ ອ້າຍເພິ່ນບໍ່ທັນໄດ້ປາດອອກເນາະ ຕີນເສົານີ້ເນາະ. ຍັງ. ເອີ ມື້ອື່ນນະໄດ້ຍິນອ້າຍລາວວ່າລາວຊິໄປດອງ. ອໍ ອ້າຍເພິ່ນໄປດອງ. ຢູ່ໃສກໍຢູ່ເວລາ ມື້ຮືລາວຊິມາລາວວ່າ. ອໍ ອັນນີ້ລາວວ່າເມື່ອນີ້ລາວຊິໄປຖາມຕີນເສົາ ລາວວ່າແນວນີ້. ໂດຍ ລາວໂທມາບອກອ້າຍແລ້ວວ່າຕີນເສົານັ້ນ ວັນເສົາເຂົາເຈົ້າມາສົ່ງລາວວ່າ. ໂດຍ. ມື້ອື່ນນີ້ມາສົ່ງບໍ່ທັນ ມື້ອື່ນ. ເພິ່ນມາເຮັດກັນຈັກຄົນນີ້ນະ? ຄົນດຽວລາວ ລາວວ່າມື້ອື່ນໝູ່ລາວຊິມາ ລາວວ່າ. ໂດຍ ໂດຍ ລຸງໃຫ້ເພິ່ນຊື້ຕະປູກັບຊື້ນັອດ ບໍ່ຮູ້ວ່າເບິດເທົ່າໃດພີ່ນ້ອງ. ລາວຕະປູ ລາວຊື້ມາແລ້ວລະຫວາ? ໂດຍ ນ້ອງຊື້ມາແລ້ວ ອັນນີ້ໃຫ້ລາວ. ໂຕ ໂຕນີ້ລາວຊື້ເອງ ໂຕນີ້. ອັນນີ້ນະ ເຈົ້າໄປຊື້ຕະປູ? ໂດຍ ວານນີ້ເຮົາໄປ. ນັອດເພິ່ນຍັງໃສ່ບໍ່ເບິດຕິນັ້ນນະ? ໂດຍ ຕອນນີ້ລາວວ່າຖ້າບັດນັ້ນກ່ອນລາວວ່າ. ອໍ ເອົາຍໍພວກນີ້ອອກກ່ອນ. ໂດຍ. ອໍ ເພາະວ່າມັນຢູ່ລຸ່ມໝູ່. ໂດຍ ມັນໃສ່ຍາກ. ໂດຍ. ໂດຍ ໂດຍ ຊື້ຕະປູລະເທົ່າໃດ? ໂຕຊື້ຕະປູນະ? 10,000 ກີບໜຶ່ງນະ. ບໍ່ແພງ ໂຕບໍ່ໄດ້ຊື້ມາຫຼາຍ. ໂດຍ ລາວວ່າເອົາສ່ຳນັ້ນກໍໄດ້ ລາວວ່າບໍ່ເອົາຫຼາຍ ລາວວ່າແນວນີ້. ໂດຍ. ເພາະວ່າລຸງນະໃຫ້ລາວໄປຊື້ພີ່ນ້ອງ ເພາະວ່າມານຳລົດບໍ່ບຸນແຫຼະ ມັນໄປນຳກັນຫຼາຍຄົນ. ໂດຍ. ມັນກໍເລີຍບໍ່ມີເວລາແລ່ນໄປຫັ້ນມານີ້ເນາະ ພີ່ນ້ອງ ມັນບໍ່ສະດວກປານໃດ. ໂດຍ. ວ່າງ່າຍຊະ ເຮົາກໍເລີຍອັນວ່າວານໃຫ້ອ້າຍເພິ່ນຊື້ໃຫ້. ມີແຕ່ວ່າຕີນເສົານັ້ນ ໃຫ້ເຂົາເຈົ້າມາສົ່ງພີ້ເລີຍ ມັນບໍ່ມີລົດແກ່ມາ. ໂດຍ. ວັນເສົາແລ້ວເຂົາເຈົ້າຊິແກ່ມາໃຫ້ ວ່າຊັ້ນວ່າ. ໂດຍ. ອ້າຍລາວເມືອແຕ່ດົນແລ້ວບໍ່? ໂດຍ. ໂອ້. ເມືອປະມານ 11 12 ໂມງນີ້ແຫຼະ. 12 ໂມງນະລາວເມືອ. ວັນສຸກພີ່ນ້ອງ ມື້ອື່ນກໍງາມຢູ່ວັນສຸກ ແຕ່ວ່າ ໂດຍ ຕີນເສົາເຮົາບັດບໍ່ທັນໄດ້ມາ ມີແຕ່ວ່າຄັນໄດ້ມາມື້ໃດຫາມື້ກໍອາດຊິເປັນວັນຫຍັງກໍດີເບິດແຫຼະພີ່ນ້ອງເອີຍ ເວົ້າງ່າຍໆຊະ. ໂດຍ. ໂດຍ ແມ່ໂຕໄປໃສ ຖ້າແມ່ຕູ້ມື້ນີ້? ລາວໄປຢູ່ສວນ. ສວນລາວ. ບໍ່ ມາພີ້ ມາພີ້ເນາະ. ໂດຍ. ໂອ້ ພີ່ນ້ອງເອີຍ ມາກັບບໍ່ພໍ້ອ້າຍລາວຊ້ຳ ເພາະວ່າອ້າຍລາວມາເອົານັອດໃສ່ໃຫ້ແລ້ວ ອັນນີ້ເລີຍວ່າຊັ້ນວ່າ. ຈຸໄຟເຮັດຫຍັງ? ໜຶ້ງເຂົ້າ. ເອົາ ສະບາຍດີລູກຫຼ້າ. ສະບາຍດີ. ໂດຍ ບໍ່ໄດ້ມາອັນນີ້ ໄປໂຮງຮຽນຢູ່ບໍ່ມື້ນີ້ນະ? ໄປ. ມາແລ້ວ? ບໍ່. ຕອນແລງໄປບໍ່ນີ້? ບໍ່ໄປ ໄປແຕ່ຕອນເຊົ້າ. ໄປແຕ່ຕອນເຊົ້າ ຕອນແລງບໍ່ໄດ້ໄປເນາະ. ໂດຍ. ໂດຍ ໂດຍ ໂດຍ. ສະບາຍດີເດີ ບໍ່ຫຼາຍເດີ. ໂດຍ ສະບາຍດີນາງ. ເອົາ ບໍ່ໄດ້ໄປເຮັດວຽກບໍ່ລະ? ໜຶ້ງເຂົ້າແຕ່ວຽງແຕ່ເວັນດີໄດ໋ທາງນີ້. ອັນນີ້ໜຶ້ງເຂົ້າແລງບໍ່ນີ້ນະ? ໜຶ້ງເຂົ້າແລງນະ. ປ້າ ເພື່ອຮອດຍາມກິນມັນຊິບໍ່ເຢັນອີກບໍ່? ຈັກໂມງດຽວນີ້ນະ? 3 ໂມງນະ. 3 ໂມງປາຍ. ຢູ່ບ້ານເຮົາບັດ 5 ໂມງເນາະ. ແມ່ນ ບ້ານເຮົາ 5 ໂມງນີ້. ແລ້ວແຕ່ຊຸມື້ນີ້ ແມ່ນ ຍາມໃດກໍ ໄດ້ ແມ່ນຍາມໃດກໍໄດ້. ໂດຍ ໃຜນອນໝ່ອງນີ້ນະຄຳ? ແມ່. ອໍ ແມ່ລາວນອນຢູ່ນີ້. ໂດຍ. ແຕ່ວ່າເຈົ້ານອນຢູ່ພຸ້ນ. ໂດຍ. ກັບອີ່ຫຼ້ານ້ອຍ. ໂດຍ. ມາອັບເດດກະຕີນເສົາບໍ່ມີກະຄືເກົ່າແຫຼະເນາະ ບໍ່ຫຼາຍເນາະ. ລົມຄັກແທ້ບໍ່ຫຼາຍ ເວົ້າຖືກກັນເນາະ. ຮະ ເຮັດແນວໃດ? ຊື້ອຶ່ງຊື້ຫຍັງມາຕົ້ມນະແບບນີ້ນະ. ອຶ່ງນີ້ ຕະຫຼາດເຊໂປນຫັ້ນແຫຼະ. ມີບໍ່? ໂອ້ ຝົນຕົກເລື້ອຍປານນີ້ ມັນຊິບໍ່ວ່າຊິບໍ່ມີ. ໂອ້ ຕູ້ເປັນແກັບມາລະ. ປາໂທ້ ຍ່າງເຊມາແຕ່ທາງໃດລະວະທີນີ້ຜູ້. ໂດດເລີຍເນາະ. ຍັງແຂງແຮງເລີຍລາວເນາະ ບໍ່ໄດ້ເນາະ ຈະວ່າບໍ່. ໂດຍ. ຍັງຖືວ່າຍັງອັນນີ້ຢູ່. ງານແຕ່ງແມ່ນມ່ວນບໍ່? ງານແຕ່ງມື້ນັ້ນ ມ່ວນບໍ່ໄດ້ ມ່ວນຢູ່. ບໍ່ ກະມ່ວນ. ຮອດຈັກໂມງ ຮອດຈັກໂມງມື້ນະ? ເຂົາປິດນະ. ໂດຍ. ກະ 6 ໂມງ. ອໍ ຝົນຕົກ ໄດ້ຝົນຕົກແບບບໍ່ຕົກແຮງດອກນະ ໜ້ອຍດຽວ. ວ່າໄງວ່າຝົນຕົກໄລ່ມື້ນັ້ນນະ? ໂດຍ. ບ້ານຫ້ວຍຍືງນີ້ກະເຈາະນ້ຳກະບໍ່ໄດ້ ບໍ່ຄ່ອຍມີເດ້ພີ່ນ້ອງເອີຍ. ຕັ້ງເຮືອນນີ້ຫັນໜ້າໄປທາງໃດຄຳ ໂຕຄິດວ່າ? ຫັນໜ້າອອກທາງບໍ່? ໂດຍ. ຫັນໜ້າອອກໄປຝັ່ງນັ້ນເນາະ? ໂດຍ. ຫັນໜ້າອອກຝັ່ງນັ້ນເນາະ? ໂດຍ. ຄັນຊິຫັນມາພີ້ບັດຄືເຮືອນອ້າຍເຈົ້າຊີ້ບັດ ຢ້ານຕາເວັນມັນສ່ອງ ບໍ່ແມ່ນຫຍັງເນາະ? ໂດຍ. ອັນນີ້ມີແຕ່ຫັນໜ້າອອກໄປທາງນອກເນາະ? ໂດຍ. ຕີນເສົາກໍຍັງບໍ່ທັນໄດ້ມາພີ່ນ້ອງເອີຍ. ຮ້ານນັ້ນນະສັ່ງແຕ່ເຫິງ ເຂົາເຈົ້າບໍ່ເຮັດໃຫ້. ໂດຍ. ສັ່ງແລ້ວເຂົາເຈົ້າແບບວ່າ ມັນມີຄົນສັ່ງຫຼາຍ. ໂດຍ. ມັນມີທັງເສົາສັ້ນເສົາຍາວ ແລະ ໂຕຕີນເສົານີ້ເຂົາເຈົ້າຍັງບໍ່ທັນໄດ້ຄິວຮອດຄິວເຮັດແຫຼະ ກໍເລີຍໃຫ້ທາງອ້າຍວັນເພິ່ນໄປຖາມໃຫ້. ໂດຍ. ເພິ່ນວ່າມີແລ້ວ ມັນຍັງຂາດຢູ່ສາມສີ່ຕີນນີ້ແຫຼະ. ໂດຍ. ແຕ່ເພິ່ນບອກວ່າວັນເສົາແລ້ວເພິ່ນຊິມາສົ່ງໃຫ້. ໂດຍ. ມີແຕ່ວ່າຄັນວ່າ ອັນນີ້ຢ້ານລຸງບໍ່ຢູ່ ກໍຄັນວ່າມື້ອື່ນນະ ລຸງຊິເອົາເງິນມາໄວ້ໃຫ້ເຈົ້າ. ໂດຍ. ເວລາເພິ່ນມາສັ່ງ ເຮົາຊິເອົາເງິນໃຫ້ເພິ່ນເລີຍເນາະ. ໂດຍ. ມັນຈະງ່າຍຫັ້ນນະ. ມື້ອື່ນມື້ໃດຊິເຂົ້າມາໃໝ່? ລຸງມາກໍບໍ່ໄດ້ຊື້ຂະໜົມມາຝາກຊ້ຳມື້ນີ້. ເພິ່ນບໍ່ເຫັນໜ້າກັນເລີຍ. ໂດຍ. ມາກໍບໍ່ໄດ້ນີ້ ມື້ວານນີ້ປູ້ນໄປທາງອັນບ້ານອີ່ຫຍັງພີ່ນ້ອງ ບ້ານກະຕູບ. ໂອ້. ບ້ານກະຕູບທາງຊາຍແດນພຸ້ນ. ໂດຍ. ມື້ວານນີ້ບໍ່ໄດ້ເຂົ້າມາພີ້ເລີຍ ມື້ວານນີ້ກໍໄດ້. ໂດຍ. ຫາໜໍ່ໄມ້ຍາມນີ້ພໍໄດ້ກິນຢູ່ບໍ່ຄຳ? ຫາໜໍ່ໄມ້ຍາມນີ້ພໍໄດ້ກິນຢູ່ບໍ່? ມື້ວານກະ ຖ້າເຈົ້າຢູ່ໄດ້ວານນີ້ອ້າຍ. ແກງຖ້າເຈົ້າເຂົ້າມາເລີຍ ກໍເລີຍແກງໃຫ້ອ້າຍເຮັດເຮືອນຫັ້ນນະ. ແລ້ວພໍດີບ່າວລາວລາວເຂົ້າມາຫັ້ນນະ. ໂດຍ ໂດຍ. ໂດຍ. ແມ່ນຫຍັງນະ ເອົາໝາກແງວມາກິນບໍ່? ກິນເຂົ້າກ່ອນ ມັນກິນອັນນັ້ນ ມັນຊິເຈັບທ້ອງ. ບໍ່ນະ ມັນກິນບໍ່ແຮງໃດເຂົ້ານະ. ກິນແລ້ວເຂົ້າ. ແຕງແຈ່ວແມ່ນບໍ່ຍາວ ບໍ່ໄດ້ປະ ເອົາມາແຕ່ໃສນີ້ນະ? ໂອ້ ມາແຕ່ບ້ານດົງຢາງນີ້. ອັນນີ້ນະ? ໂດຍ ຢູ່ໃນວັດນີ້. ກົກໃນວັດນະບໍ່? ໂດຍ. ມັນລົກປານນີ້ຕິ? ໂອ້ ເຈົ້າບໍ່ເຫັນບໍ່? ເວົ້າໃຫ້ນາງຕຳໃຫ້ກໍໄດ້ ກຳລັງຄົວກັນ. ນາງເອີຍ ມາຕຳແຈ່ວໃຫ້ອ້າຍແດ່. ໝາກມ່ວງກະຊໍກໍມີ ເນົ່າເບິດ. ອຸ້ຍ ແຊບເວີຍ. ແຈ່ວກໍ ກົກທີ່ວ່າອັນເຈົ້າເອົາມາຫັ້ນ ມັນເປັນຢາງ. ໂອ້. ມັນຍັງໃໝ່ນະ ມັນຍັງນີ້ຢູ່. ໂດຍ. ຊິຟ້າວໄປໄດ້ບໍ່ລະ ກິນນຳກັນກ່ອນໄດ້. ໂອ້ ຂ້ອຍເອົາມາປານນີ້ຂ້ອຍບໍ່ໜີແລ້ວ. ກິນເຂົ້ານຳກັນກ່ອນແຫຼະ. ໄດ້ແຮງກິນ ຂ້ອຍຢາກກິນສົ້ມ ນະ. ນີ້ຕົ້ມໄຂ່ໃຫ້ ເຮັດແຈ່ວໃຫ້ກິນ. ບໍ່ນະ. ກິນກ່ອນ. ມີກະປຸ້ນເດ້ ບ່າວລາວລາວຊື້ກະປຸ້ນ. ໂອ້ ໂດຍ ມີກະປຸ້ນ. ບໍ່ ບໍ່ ບໍ່. ເຫັນບໍ່ ອີ່ແມ່ເວົ້າ ວ່າ ເວົ້າລາວວານນີ້ວ່າ ລູກເອີຍ ເພິ່ນວ່າ ເຈົ້າກິນເຂົ້າກ່ອນເດີ ຈັ່ງເມືອ ເພິ່ນວ່າ ຄັນຈະບໍ່ກິນເຂົ້າເມືອຄະລຳໃນເວລາແຕ່ງພາເຂົ້າ. ແມ່ນບໍ່? ອີ່ແມ່ ໂດຍ ແລ້ວມາກິນເຂົ້າ. ແມ່ນໃດ໋ ທາງນີ້ເພິ່ນ ຄັນເຮົາບໍ່ກິນກໍຈ້ຳໄວ້ໃນໂຕະກໍໄດ້. ກິນກ່ອນຍັງເມືອກໍໄດ້ ເວລາເຮົາຊິແຕ່ງຫັ້ນນະ. ອໍ ໂດຍ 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 ແບບວ່າ ໂດຍ ສົມມຸດວ່າໂຕຍໍພາເຂົ້າໄປໃຫ້ອ້າຍ. ໂດຍ. ຄັນອ້າຍບໍ່ກິນນີ້ມັນຄະລຳ. ໂດຍ. ກໍຕ້ອງກິນກ່ອນແຫຼະ. ບໍ່ ກິນໜ້ອຍ ຄຳໜຶ່ງກໍຍັງດີ. ໂດຍ. ມື້ນັ້ນນະ ນ້ອງຄຳຍໍໄປດອກ ຊິຂ້ອຍບໍ່ໄດ້ກິນເລີຍໃດ໋. ແຕ່ມື້ທີ່ວ່າງານແຕ່ງນະ ແຕ່ວ່າເຮົາຄິດວ່າແບບວ່າ ເຮົາຄິດວ່າຄືລາວລຸມເຮົາຊີ້ນະ. ໂດຍ. ອໍ ເພາະວ່າບອກໄດ້ຄຳໃຫ້ບາງເລື່ອງນີ້ ເຮົາບໍ່ຮູ້ເນາະ. ເພາະວ່າຢູ່ທາງລາວເຮົາບັດເຮົາບໍ່ກິນນະກໍຄືແລ້ວ ແລ້ວບໍ່ເປັນຫຍັງ. ໂດຍ. ເຂົາເມືອ ເວລາແບບ ເວລາເຮົາແຕ່ງພາເຂົ້າຫັ້ນນະ ເຮົາຕ້ອງກິນກ່ອນ ກິນບໍ່ຫຼາຍກໍກິນໜ້ອຍໜຶ່ງ ເວລາຈ້ຳແບບ ເຮົາບໍ່ກິນກໍຈ້ຳໄວ້ໃນໂຕະກໍໄດ້ເນາະ. ໂດຍ ໄດ້. ເວລາໄປຫັ້ນໄປນີ້ຫັ້ນນະອ້າຍ. ໂດຍ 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 ໂດຍ. ຕ້ອງກິນຫັ້ນນະ. ໂອ້ ເປັນຄວາມຮູ້ໃໝ່ເດ້ພີ່ນ້ອງເອີຍນີ້ນະ. ມື້ນັ້ນນ້ອງຄຳລາວແຕ່ງໃຫ້ລາບຊີ້ນຄັກໆ ຕຳແຈ່ວ. ອີ່ມເຈົ້າກ່ອນ ເຈົ້າອີ່ມກ່ອນ. ຂ້ອຍກິນແນວເຂົ້າມາເນາະ ຂ້ອຍກໍບໍ່ກິນນະ ຂ້ອຍກໍບໍ່ກິນນະ ຂ້ອຍບໍ່ຢາກແກະ ເພາະວ່າຫຍັງ ແກະແລ້ວຢ້ານມັນເສຍ. ໂດຍ. ຄືຄວາມຄິດຂອງເຮົານະ ແບບວ່າ ແມ່ນ ຄືເຮົາບໍ່ກິນກໍປະໃຫ້ຜູ້ອື່ນກິນເນາະ. ແມ່ນ ແບບວ່າເຮົາບໍ່ຢາກແກະ ແບບວ່າໄວ້ໃຫ້ຜູ້ອື່ນກິນນະ. ໂດຍ. ເວົ້າໄປປະມານຈັກໜ້ອຍກໍເບິດໝາກແງວນີ້ກໍໄດ້. ໂອ້ ບໍ່ເບິດງ່າຍ ແບບໜຶ່ງເຮົາຕຳແຈ່ວ. ໂອ້ ແບບວ່າກ່ອຍມາກໍໄດ້ນະ. ແມ່ນ. ກັບເກືອ ແປ້ງນົວມາແລ້ວ. ໝາກພິກຜົງກໍໄດ້ນະ. ເນາະ ພິກຜົງ ມີບໍ່? ໝາກພິກຜົງນະ. ໂດຍ. ຂົ້ວເອົາ. ສະບາຍດີເດີອາຈານເດີ ໂດຍ ໂດຍ ມາ ມາ ມາກິນໝາກແງວນຳກັນມາ. ໂດຍ. ເດີ ໂດຍ. ວ່າໄປລັກເອົາໃນຫຼັງລົດລະອາຈານກິນນີ້ ເອົາມາປະໄວ້ຊິຫ່ຽວ. ເອົາມາ ບໍ່ວ່າຊິເອົາມາ ໄປຕຳໃສ່ແຈ່ວນະ. ເອົາມາຝາກຊຸມຊາວຄຳນີ້ແຫຼະ. ບໍ່ນະ ຈີ່ເອົາໄດ້ນະ. ລົງແລ້ວວ່າມັນຈົນຫ່ຽວເບິດແຫຼະ. ນະ ໃສ່ຖ້ວຍໃສ່ນັ້ນນະ. ມາແຕ່ບ້ານສາວແຕ໋ວ. ເກືອແປ້ງນົວນະ. ເອົາຖ້ວຍ. ຄືແນວນີ້ເດີ ຄັນມາໄດ້ເພິ່ນແຕ່ງພາເຂົ້ານີ້ ເພິ່ນວ່າຕ້ອງກິນກ່ອນ ກິນບໍ່ກິນກໍຕ້ອງຈ້ຳກ່ອນເພິ່ນວ່າ. ບັດເຮົາບັດມື້ນັ້ນລາວແຕ່ງມາໃຫ້ຂ້ອຍ ຂ້ອຍບໍ່ກິນຈັກຄຳເລີຍມື້ນັ້ນນະ. ແມ່ຕູ້ລາວຮັກ ແບບລາວແພງຫັ້ນນະ. ມື້ຄືນນີ້ຂ້ອຍມາລາວຍັງຮ້າຍຂ້ອຍ ເພາະວ່າຂ້ອຍຊິເມືອ ລາວແຕ່ງພາເຂົ້າກິນ ຂ້ອຍເມືອກໍໄດ້ຕູ້ ເມືອລາວ ຂ້ອຍກໍເລີຍຢູ່ກິນນຳລາວ. ໂອ້ ລາວສຸດຍອດເລີຍພີ່ນ້ອງ ແບບວ່າຢ້ານເຮົາບໍ່ໄດ້ກິນຫັ້ນນະ. ໃສ່ອີກ ໃສ່ອີກ ໃສ່ອີກ. ລາວຢ້ານແບບລູກຫຼານບໍ່ໄດ້ກິນຫັ້ນນະ. ໂດຍ ແບບກິນບໍ່ອີ່ມ. ໂອ້ ແກ້ຊົ່ວຄັກເລີຍ. ໂດຍ ແກ້ຊົ່ວແລ້ວຍັງວ່າ. ໂດຍ ບໍ່ສະບາຍແລ້ວນີ້. ຮະ? ປວດຫົວແລ້ວ. ເຈົ້ານະ? ສອງຂ້າງ. ເປັນຈັ່ງໃດ? ຫາມີແລ້ວບໍ່ຢາ? ໂອ້ ມີແລ້ວ ໃຫ້ຕູ້ກິນນີ້ ຕູ້ນັ້ນກໍບໍ່ສະບາຍນະ ຕູ້ບຸນບອຍນະ. ຮະ? ບຸນບອຍ ຕູ້ບຸນບອຍ. ເອົາຕູ້ປືນແກັບເດ້. ອໍ ຕູ້ປືນແກັບ. ເອົາ ລາວຊື່ຕູ້ ນ້ຳປາ ປາແດກ. ຕູ້ບຸນເດ້ ຊື່ຢູ່ບ້ານລາວ. ຕູ້ບຸນບໍ່ຊື່? ແມ່ນ ຊື່ບຸນ. ຢູ່ພີ້ມາພີ້ ພໍ່ໃຫຍ່ນ້ອຍພັດທະນາ. ແມ່ນ. ຊື່ທາງການໂຕນີ້. ແມ່ນ ຊື່ທາງການ. ຊື່ທາງການ. ບ້ານລາວລືມຊື່ ເຂົາເຈົ້າວ່າ ໂອ້ຍ ບຸນ ອັນບຸນອີ່ຫຍັງນະ ເຂົາເຈົ້າວ່າ ບໍ່ແມ່ນບຸນອັນນັ້ນ. ຟັງຢູ່ບໍ່? ແກະໃສ່ບັດນີ້. ບໍ່ມີເຂົ້າຂົ້ວບໍ່? ບໍ່ມີ ບໍ່ມີກໍບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ຕ້ອງໃສ່ ບໍ່ຕ້ອງໃສ່. ກໍພໍແລ້ວຕິ. ລູກຫຼານກໍນັ່ງເບິ່ງກະເໝາະຂະແມະຢູ່. ໂອ້ ແກະແມ່ນາງ ແກະແມ່ນາງ. ບໍ່ໄດ້ໄປເຮັດວຽກບໍ່ລະ? ເມື່ອຍບໍ່? ພັກຜ່ອນກ່ອນນ້ອງເພິ່ນ. ໜ້າຊີດໆ ເປັນຕາເມື່ອຍແຮງ. ເພາະວ່າຈ່ອຍລົງເນາະ. ໂດຍ ນ້ອງເພິ່ນ ຈ່ອຍລົງ. ເປັນໄຂ້ບໍ່? ແມ່ນ ເປັນໄຂ້ ແລ້ວກໍກິນເຂົ້າບໍ່ຫຼາຍ. ກິນເຂົ້າບໍ່ແຊບ. ກິນເຂົ້າບໍ່ຫຼາຍ. ກິນຫຼາຍໆເລີຍເຮີ້ຍ. ຕອນມາໃໝ່ໆຫັ້ນຄືວ່າ ເພິ່ນມາແຕ່ ແຕ່ລະຄົນກະຕຸ້ຍເນາະ. ໂດຍ ນາງວົງໄປໃສ? ໄປເຮັດວຽກ ຫຼືວ່ານາງວົງຈະອົມ ຫຼືວ່າມັນລົງ ໄປຕັກນ້ຳ. ນາງວົງຢູ່ຢູ່ບໍ່? ໄປກ່ອນເດີລູກ. ໂດຍ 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 ເຈົ້າສະບາຍດີເດີ. ເມືອໄດ້ບໍ່ນະ? ບໍ່ ຂ້ອຍຊິໄປບ້ານນ້ອງໄຊກ່ອນ ບ່າວຕູນວ່າໃຫ້ແກ່ບົງກົບໄປໃຫ້. ໂດຍ ໂດຍ ໂດຍ. ໄປພຸ້ນບໍ່? ຄ່າຊ່າງຂ້ອຍກໍຍັງບໍ່ທັນໄດ້ຈ່າຍເພິ່ນນີ້ແຫຼະ ອັນວ່ານີ້ກໍໄດ້. ເງິນໃຊ້ຈົນເບິດໄດ້ບໍ່ໄດ້. ຄືກັນນະ ຂ້ອຍກໍໃຊ້ເບິດແລ້ວ ຂ້ອຍກໍ ເງິນໃຊ້ຈົນເບິດ ເປັນໜີ້ເຂົາເຈົ້າເລີຍດຽວນີ້. ໂອ້ຍ ເປັນໜີ້ແລ້ວ ຂະມັງນະ ຂ້ອຍກໍ ຂະມັງແຫຼະ. ນີ້ຫາຂາຍເຂົ້າຢູ່ເຮືອນພຸ້ນນະ. ໂດຍ ມີງົວຂາຍງົວນະ. ງົວກໍຖືກຢູ່ເດ້. ຮະ? ງົວກໍຖືກຢູ່ເດ້. ບໍ່ເປັນລາຄາບໍ່? ເປັນລາຄາ. ງົວເຖິກຂ້ອຍໃຫຍ່ ໃຫ້ຂ້ອຍ 6 ລ້ານນະ. ຮອດໝື່ນບາດຄັບ. ຮອດໝື່ນບາດຄັບ. ແຕ່ເກົ່າງົວເຖິກນີ້ມັນໂຕໜຶ່ງສອງສາມໝື່ນພຸ້ນນະ. ແມ່ນ. ມັນຖືກແຕ່ສະເພາະໃນບ້ານເຮົາບໍ່ ຫຼືວ່າມັນຖືກເບິດ? ບໍ່ຮູ້ຄືກັນ. ບັດເຮັດ ເຂົາເຮັດຮີດເຮັດດອງນີ້ແພງໃດ໋. ບັດຊີ້ນຂາຍໃນຕະຫຼາດນະ ກິໂລລະເນາະ. ແມ່ນ. ແພງອີ່ຫຼີເດ້. ຄັນຊ່ວງນີ້ນະ ພໍ່ຄ້າຂາຍຊີ້ນນີ້ລວຍເດ້. ແມ່ນ. ເຂົາຊື້ມາຖືກເດ້ ເຂົາຂາຍແພງ. ແມ່ນ. ຊື້ງົວໂຕໜຶ່ງ 3 ລ້ານ 4 ລ້ານ ໄປຂາຍໄດ້ 10 ລ້ານ ໄດ້ 7-8 ລ້ານ. ປ່ຽນອາຊີບບໍ່? ຫຶ? ປ່ຽນອາຊີບບໍ່? ອາຊີບຫຍັງ? ອາຊີບຂາຍຊີ້ນ. ສູ້ເຂົາບໍ່ໄດ້ດອກ ບໍ່ໄດ້. ເຮົາເຊື່ອເຂົາແລ້ວວ່າເຮົາໄປນີ້ ເຮົາເປັນມືໃໝ່ ເຂົາກັ່ນແກ້ງເຮົາແຫຼະ. ແມ່ນ. ເຂົາກັ່ນແກ້ງ ສຳບໍ່ຜິດທີ່ເຂົາຊິເຮັດເຮົາ. ຄັນວ່າເຈົ້າ ຄັນເຈົ້າເປັນລູກເປັນຫຼານເຂົາເຈົ້ານັ້ນໄດ້. ໄປຢາມຂ້ອຍໄດ້ແລ້ວບໍ່ເນາະ? ໄປຢາມຂ້ອຍ. ໃຜສານ? ຢາກ ໄອ້ ພໍ່ຂອງນ້ອງນາງ. ເນາະ. ລາວໄປວຽກບໍ່? ບໍ່ໄດ້. ໂດຍ. ເຂົ້າເຮົາຢູ່ໃນລົດຫັ້ນ ເອົາມາອຸ່ນໆໄປ. ກໍບຸນຮຽບຮ້ອຍແລ້ວ. ບໍ່ວ່າດອກ. ເອົາຫັ້ນນະ ນັ່ງກິນ. ກໍບຸນ ວ່າຊິບອກໃຫ້ເອົາເຂົ້າມາອຸ່ນຢູ່ບໍ່ບຸນເອີຍ? ເບິດແລ້ວບໍ່ເຂົ້ານະ? ເອົາມາອຸ່ນໃສ່ກັນນີ້ນະ. ໂດຍ. ຊົ່ວໝາກແງວ ຊົ່ວໝາກແງວກິນກັບເຂົ້າ. ແມ່ນ ຊົ່ວໝາກແງວກິນກັບເຂົ້ານີ້ ມັນບໍ່ມີແນວກິນນີ້. ເອົາ ແລ້ວເດ້ເນາະ ບໍ່ໄດ້ເນາະ. ໂອ້ ໝອນຄໍແທ້ເດ້. ຕຳຢູ່ຫັ້ນກໍໄດ້ນະເຮີ້ຍ. ພໍດີແລ້ວນະ ສາວຄຳມາກຳລັງຊິນີ້ຕົ້ມໄຂ່ກິນເຂົ້າແລ້ວກໍແລ້ວ. ໂອ້ຍ ຢາກເດ້ເນາະ ແໝ ມາບຸນປາກບໍ່ມີມື້ວານນີ້ນະ. ຜັກອັນນັ້ນເດ້ ຜັກຫຍັງກໍ ຜັກກູດ ຜັກກູດບໍ່? ຖ້າອ້າຍບໍ່ເຫັນມາກໍຜັກ ໂອ້ ຜັກນອກເນາະ. ເຈົ້າຮູ້ວ່າຊິຂ້ອຍໄປໃສວານນີ້ ຊຸດອີ່ຫຼີລໍໄດ້ເມື່ອວານນີ້ເນາະ ບໍ່ໄດ້ເນາະ. ຊຸດອີ່ຫຼີວານນີ້ ໄດ້ຍິນລາວໂທຫາເດ້ວ່າ ຈັກໜ້ອຍລາວຊິເຂົ້າມາຄ່ຳເອີຍ ເພິ່ນວ່າ ເຮັດກິນຖ້າແລ້ວກໍຖ້າໃນຫ້ອງນີ້ ອ້າຍຟ້ອງເຂົ້າມາ. ຈົນຄ່ຳຈົນມືດຍັງບໍ່ເຫັນໜ້າຕິ. ໂດຍ. ໂອ້ ນ້ອງບົງ ຕອນລາວໂທມາບາດນີ້ ເຂົ້າມາລາວກໍຊື້ຫຍັງມາກິນ ຫາບນ້ຳພຸ້ນ. ເອີ ໄປຫາບນ້ຳນີ້ໄກເຕີບບໍ່ ຄ່ຳບ້ານໂຕ? ໂດຍ ໄກ. ບໍ່ໄດ້ຈົນເຫື່ອຊັດອອກຕິ ບໍ່ໄດ້. ກີຫຼ້າເພິ່ນໄປຫາບນ້ຳ. ໄກເຕີບນັ້ນແຫຼະ. ບໍ່ໄດ້ວ່າບໍ່ຕ້ອງໃສ່ກໍໄດ້ ບໍ່ໄດ້ວ່າ ບໍ່ໃສ່ຄືຊິແຊບ. ໂດຍ ບໍ່ໃສ່ເຮັດແຈ່ວກໍໄດ້ນະ. ໂດຍ. ຊີມກ່ອນນະ. ໃສ່ຊີມຄືບໍ່ໄດ້ເຈົ້າ. ໂອ້ ຊີມກໍສອງໜ່ວຍ ຫຼາຍໜ່ວຍກວ່າຫັ້ນໜ້ອຍ. ເອົາລະ. ໃສ່ເນາະ ແຈ່ວກໍໃສ່ປາແດກເອົາ. ໂດຍ ໂດຍ ໃສ່ປາແດກກໍພໍລະ. ເຄັມ. ໃສ່ເບິ່ງ ມາ ມາຈັບດູ. ຊົ່ວ ມະແງວ ມະແງວ ພີ່ນ້ອງເອີຍ ມະແງວ ເຫັນບໍ່ ຊິໃຊ້ເອີ້ນ ບໍ່ຮູ້ວ່າເອີ້ນແບບໃດເນາະ. ເຄັມບໍ່? ມັນຄືບໍ່ສົ້ມເນາະ. ອອກຫວານໆເນາະ ມັນບໍ່ສົ້ມ. ຂ້ອຍໃສ່ນ້ຳຕານນະ. ມັນເຄັມ ເພາະວ່າເຈົ້າບໍ່ໄດ້ໃສ່ເຜັດ. ໃສ່ເຜັດບໍ່ຊະ? ມາ ມາ ໃສ່ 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 ອີຫຍັງແທ້? ໃສ່ເຜັດບໍ່? ໃສ່ບໍ່ແຫຼະ. ກະທຽມຂຽວ ເອົາມາ ມາ ຄຳມາຕັກໃສ່ນາງ. ກໍບໍ່ໃສ່ຫຼາຍແລ້ວບະ. ໃສ່ຫຼາຍບໍ່? ອ້າວ ຊ່ຳນີ້ກໍເຜັດຢູ່ແລ້ວ ເຂົາບອກ. ໂອເຄ ໃສ່ຊ່ຳນັ້ນລະ. ເພື່ອລູກເພື່ອຫຼານ ເພື່ອເພິ່ນກິນນຳບໍ່ໄດ້. ບໍ່ໄດ້ເພື່ອລູກເພື່ອຫຼານນະ ເພື່ອຂ້ອຍນີ້ແຫຼະ. ເອີ ເຈົ້າກໍບໍ່ຄ່ອຍກິນເຜັດເນາະ. ແມ່ນ ບໍ່ໄດ້ດີເດ້. ໃສ່ບາດ. ໂອ້ ຈັກຈັ່ນຫຼາຍເນາະ ມື້ນີ້ຮ້ອງແຊວໆຢູ່. ກິນແມ່ນາ ບ່ວງມານາ ເປັນແນວບໍ່ໄດ້. ເຄັມໆເຜັດໆ ບາດ. ໂອ້ຍ ເຄັມໆເຜັດໆ ເປັນຫຍັງ? ແກະໃສ່ເບິດແລ້ວນະ. ແກະໃສ່ເບິດເລີຍຄັບ ແກະໃສ່ເບິດເລີຍ. ດຽວຂ້ອຍໄປອັນນີ້ກ່ອນ. ໄປໃສນະ? ເອົາມາມ່າກ່ອນ. ໂອເຄ ໂດຍ ພໍໃຫ້ອັນວ່ານ້ອງນຸ່ງເຂົ້າຕົ້ມກິນ ພີ່ນ້ອງເອີຍ. ໝົດບ້ານເລີຍບໍ່? ໝົດບ້ານເລີຍບໍ່? ຈັກແລ້ວ ເຮືອນເຮົາກໍເຮັດແນວນັ້ນ ຊິໝົດບ້ານຕິ ບໍ່ໝົດ ວ່າເຂົາເຂົ້າເນາະ. ສະບາຍດີເດີ ໂດຍ ແມ່ນຫຍັງຫັ້ນນະ ອັນເຮັດຫຍັງ ເຮັດຫຍັງ? ຮະ? ເຮັດຫຍັງພໍ່ຕູ້? ໂອ້ ເມືອບ້ານລະ ອັນພີ່ນ້ອງລາວນະ ມັນບ້ານພີ່ນ້ອງລະ ບ້ານພໍ່ເອງນີ້ແຫຼະ ບ້ານຫີນລາດ ບ້ານເກີດເມືອງນອນນີ້ ຢູ່ສາລະວັນ. ໂດຍ ໄປແລ້ວບໍ່ພໍ່ຕູ້ເຈົ້ານະ? ເມືອແລ້ວ ຫ້າມື້ຢູ່. ເຮົາກໍມາຫວ່າງສອງສາມມື້ຫຼັງນີ້. ເປັນຈັ່ງໃດຄວາມຮູ້ສຶກແບບເມືອຢູ່ພຸ້ນນະ ເປັນຈັ່ງໃດຄວາມຮູ້ສຶກນະ? ກໍມັນດົນນານຫຼາຍ ກໍບໍ່ຮູ້ສຶກຫຍັງເລີຍ. ເອີ ຊື່ໆຢູ່ ຄືແບບເຮົາໄປບ້ານອື່ນເມືອງ ໄກ ຄືໄປຫຼິ້ນຊື່ໆນີ້ ຄືໄປຫຼິ້ນນີ້ເນາະ ຄືໄປຫຼິ້ນບ້ານໝູ່ບ້ານ. ໂດຍ. ພີ່ນ້ອງຮຸມໃສ່ກໍບໍ່ຮູ້ສຶກ ຄົນບໍ່ຮູ້ເຂົາເດ້ ບໍ່ຈື່ເຂົາເລີຍ. ແຕ່ວ່າ ຄືບໍ່ແມ່ນພີ່ນ້ອງເຮົານີ້. ແຕ່ວ່າຜູ້ອັນວ່າຕາມຫານະ ມີຄວາມຮູ້ສຶກ. ໂອ້ ແນວມັນແຫຼະ ໝໍນັ້ນກໍ ໂດຍ ແລ້ວມັນສຸດ ດີອົກດີໃຈແລ້ວມັນ. ແຕ່ວ່າຜູ້ອັນວ່າ ບໍ່ໄດ້ຕາມຫານີ້ ນ້ອງຊາຍ ນ້ອງຄິງ ນ້ອງ ໂດຍ ຜູ້ມານຳເອົາ. ໂອ້. ມັນເຫັນຢູ່ອັນນີ້ແຫຼະ ຢູທູບນີ້ແຫຼະ ເຫັນ. ໂດຍ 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 ໂດຍ. ມັນຕິດຕາມ ຕິດຕາມ ຢູ່ບ່ອນນັ້ນບ່ອນນີ້ ຊື່ໃນນັ້ນໃນນີ້ ພໍ່ແມ່ກໍຖືກກັນໝົດ ໄປເລົ່າຄືນນີ້ ເລົ່າຄືເກົ່າ. ເນາະ ພີ່ນ້ອງເອີຍ ເອົາມາໃຫ້ທັງອີ່ຫຼ້ານ້ອຍເພິ່ນກ່ອນ. ເອົາ ສະບາຍດີເດີລຸງໜວດເດີ. ໂດຍ ໂດຍ. ຫຍັງນະ? ມາມ່າ ພໍຊິໄປຕົ້ມກິນນີ້ແຫຼະ ຕອນແລກວ່າຊິກິນເຂົ້າກັບຊ່ວມແງວວ່າ. ເອົ້າ ຫິວເຂົ້າແລ້ວ. ເບິດແລ້ວບໍ່? ຍັງ. ຍັງບໍ່? ຍັງ. ໄປກິນນຳກັນ ໂຕດຽວໄປ. ໂດຍ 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 ໂອເຄ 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 ພີ່ນ້ອງເອີຍ. ແມ່ນຫຍັງເກາະ? ປາຄໍ່ນ້ອຍ. ມັນບືນບໍ່ເຮີ້ຍ? ຝົນຕົກແລ້ວບືນບໍ່? ອໍ ຕັ້ງໄດ້ດີແລ້ວ ຊິໄດ້ ຕົວນ້ອຍໆນີ້ນະ. ເອີ ໂດຍໆ ສ່ອນໝາກຫອຍນຳ. ໂດຍ. ເອົາລູກລະ ມາມ່າ. ຂອບໃຈ. ໂດຍ ເອົາໄວ້ຕົ້ມກິນ ເວລາເລີກຈາກໂຮງຮຽນມາເນາະ. ໂອ້ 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 ລູກຫຼານ ເອົາ ໂອເຄ ຊັ້ນບໍ່ໄລ່ເອີຍ ອັນແກະອັນນີ້ຊ່ອຍກັນກ່ອນ. ເອົາ ສະບາຍດີເດີ ເດີ ສະບາຍດີ ໂດຍໆ ເອົາ ສະບາຍດີຫຼ້າເດີ ສະບາຍດີ ສະບາຍດີລູກຫຼ້າ. ສະບາຍດີ ໂດຍ ໂດຍ. ເອົາ ພີ່ນ້ອງເອີຍເນາະ ມື້ນີ້ກະລຸງກະມາອັບເດດເລື່ອງເຮືອນເລື່ອງຊານຂອງສາວຄຳ ກະຍັງບໍ່ທັນໄດ້ໄປຮອດໃສມາໃສພີ່ນ້ອງ ເພາະວ່າຫຍັງ ທາງອ້າຍຊ່າງນະມາເຮັດຜູ້ດຽວ ຟືນໄຟໃຊ້ສອຍກະມັນບໍ່ເຕັມທີ່ເນາະພີ່ເນາະ ແລະກະອີກຢ່າງກະລໍຕີນເສົາຢູ່ພີ່ນ້ອງເອີຍ. ມີແຕ່ວ່າໃຫ້ເພິ່ນຕັ້ງຫັນໜ້າອອກໄປພຸ້ນພີ່ນ້ອງເນາະ ອອກໄປທາງພຸ້ນ ເວົ້າງ່າຍກະຄືຫັນໜ້າໄປທາງນັ້ນພີ່ນ້ອງເອີຍ. ມີແຕ່ວ່ານີ້ແຫຼະ ວັນເສົາເພິ່ນຊິເອົາຕີນເສົາມາສົ່ງວ່າຊັ້ນວ່າ. ເອົາ ຈັ່ງໃດລຸງກໍຕ້ອງກາບຂອບບຸນຂອບຄຸນ ຂອບມຸກຂອບໃຈພີ່ນ້ອງເນາະ. ຂໍໃຫ້ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳລວຍ ສຸຂະພາບພະນາໄມແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ. ທາງອ້າຍໃຫຍ່ໃຈດີເຮົາ ຜູ້ເພິ່ນອຸປະຖຳອຸ້ມຊູທາງເຂດຂອງນ້ອງຄຳ ເພິ່ນກໍຂໍໃຫ້ເພິ່ນປະສົບຄວາມສຳເລັດໃນໜ້າທີ່ການງານ ເຮັດຫຍັງທຳຫຍັງກໍຂໍໃຫ້ຂຶ້ນໃຫ້ເກີດເນາະພີ່ນ້ອງເນາະ. ກິນບໍ່ລົກ ຈົກບໍ່ວົງ ຂໍໃຫ້ລ່ຳໆລວຍໆ. ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີພີ່ນ້ອງເດີ.